ຊື່ໆ ຄັນຟັງ ລູກເຈົ້າມັນຊິນອນງ່າຍປານນັ້ນ ບໍ່ໄດ້ຄືປີ. ໄປພົບພູມທີ່ດີເດີ ໄປບ່ອນ ໄປດີເຖິງສຸກເດີ ຕູ້ຄຳພັນ. ເຮົາເບິດເວນຕໍ່ກັນແລ້ວ ຂໍໃຫ້ໄປຢູ່ດີ ຢູ່ເບື້ອງສະຫວັນເດີ. ນ້ອງເນາະ ລູກຫຼານ ບັນດາທ່ານ ບັນດາແຂກເນາະ ເນາະ ຂໍເຊີນເດີ ວາງດອກໄມ້ທູບທຽນ ວາງເຜິ້ງເຢັນເນາະ ເນາະ ໃຫ້ແກ່ສົບຂອງທ່ານຄຳພັນ ດຳລັດເນາະ ທີ່ໄດ້ຈາກພວກເຮົາໄປຢ່າງບໍ່ມີວັນກັບຄືນມາອີກແລ້ວ. ທ່ານຄຳພັນ ດຳລັດ ລວມອາຍຸໄດ້ 70 ປີເນາະ ເນາະ ອາຍຸກໍພໍດີຄົບຮອບ 70 ປີ ຍ້ອນໂລກຊະລາຂອງຜູ້ກ່ຽວເອງເນາະ. ຈັ່ງຊັ້ນເພິ່ນກໍໄດ້ສ້າງຜົນງານຫຼາຍອັນຫຼາຍຢ່າງເນາະ ເປັນແບບເປັນຢ່າງໃຫ້ແກ່ລູກແກ່ຫຼານ ໃຫ້ແກ່ສັງຄົມເນາະ. ຄຸນງາມຄວາມດີຂອງເພິ່ນນັ້ນກໍພວກເຮົາຈະຈາລຶກໄວ້ເນາະ ເປັນປະຫວັດສາດ ແລ້ວພວກຫຼານພວກລູກຂອງທີ່ ພວກເຮົາກໍຈະນຳສືບຕໍ່ພາລະກິດ ເພາະວ່າຈຳປາສັກຂອງເຮົາເນາະ ຈຶ່ງໄດ້ໄປຮຽນຢູ່ ສສ ຫວຽດນາມ ເພາະວ່າຜູ້ກ່ຽວກໍໄດ້ມີຜົນງານເດັ່ນໆ ແຕ່ວ່າເຮົາກໍໄດ້ຈຳໄດ້ຄ່າວໆເນາະ. ໄປດີເຖິງສຸກເດີ. ປ້າບໍ່ໄດ້ບໍ່ເຊັນມາຫາຂ້າບໍ່ຊື້ເດີ. ຊື້ເຮືອນໄດ້ບໍ່ຕ້ອງ ບໍ່ຕ້ອງໃຫ້ເດ້ ເນາະ. ຜູ້ເປັນພໍ່ ຜູ້ເປັນພໍ່ຕູ້ ຜູ້ເປັນຍາດ ພວກລູກພວກຫຼານ ເປັນເກີດທີ່ດີເຖິງສຸກ ແລະ ພົບພູມທີ່ດີເດີ ພໍ່ຕູ້ຄຳພັນ ດຳລັດ. ເຊິ່ງກໍຂໍຂອບໃຈອີກເທື່ອໜຶ່ງເນາະ ເນາະ ນຳບັນດາທ່ານ ບັນດາແຂກ ທີ່ມາຮ່ວມໃນງານຊາປະນະກິດສົບ ເປັນເກີດທີ່ດີເຖິງສຸກ ໄປພົບພູມທີ່ດີດ້ວຍເທີ້ນ. ແລ້ວ ເບິດອາຍຸສັງຂານເນາະ ເບິດອາຍຸສັງຂານຂອງເພິ່ນແລ້ວ ໄປໂດຍ ເອົາໃຫ້ເພິ່ນເດີ ມາທວງມາ ເອົາຄືນໄປ.